ສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ ແລະ ລ່າມພາສາມືທັງສອງ ເສັງຢ່າງ ເຢະຢ່າງ ແລະ ສີພະຈັນ ທອງຈັນ. ທ່ານຜູ້ຊົມທີ່ເຄົາລົບ, ຂ່າວພາກຄ່ຳໃນມື້ນີ້ ທຳອິດນີ້ໄປຕິດຕາມທີ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ສືບຕໍ່ດຳເນີນເປັນວັນທີ 2 ດ້ວຍບັນຍາກາດທີ່ສຳຄັນ ແລະ ເປັນຂີດໝາຍປະຫວັດສາດ, ໂດຍສະເພາະແມ່ນການປ່ອນບັດເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12. ທ່ານຜູ້ຊົມທີ່ເຄົາລົບ, ມື້ທີ 2 ຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສຳລັບພາກເຊົ້ານີ້ແມ່ນເປັນວາລະຂອງການສະເໜີຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ພ້ອມທັງສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12. ວັນທີ 7 ມັງກອນ 2026 ກອງປະຊຸມໃຫຍ່ຜູ້ແທນທົ່ວປະເທດສະໄໝທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ສືບຕໍ່ດຳເນີນເປັນວັນທີ 2 ດ້ວຍບັນຍາກາດທີ່ສຳຄັນ ແລະ ເປັນຂີດໝາຍປະຫວັດສາດ. ໂດຍພາກເຊົ້າ ຜູ້ແທນໄດ້ຮັບຟັງບົດສຳຫຼວດການນຳພາ ແລະ ສະເໜີລາຍຊື່ຜູ້ສະໝັກ ພາຍໃຕ້ການເປັນປະທານຄວບຄຸມກອງປະຊຸມຂອງສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ. ກອງປະຊຸມໄດ້ເລີ່ມຕົ້ນດ້ວຍການແຈ້ງສານອວຍພອນຈາກບັນດາພັກເພື່ອນມິດທີ່ໄດ້ສົ່ງມາອວຍພອນກອງປະຊຸມໃຫຍ່. ຈາກນັ້ນ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ກໍໄດ້ຂຶ້ນສະເໜີຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງເປັນການສະຫຼຸບຕີລາຄາການນຳພາໃນໄລຍະ 5 ປີທີ່ຜ່ານມາ ແລະ ກ່າວລາໜ້າທີ່. ຕໍ່ມາ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ກໍໄດ້ຂຶ້ນກ່າວປາໄສຕາງໜ້າຄະນະບໍລິຫານງານສູນກາງພັກສະໄໝທີ 11 ເພື່ອກ່າວລາໜ້າທີ່ຢ່າງເປັນທາງການ. ພ້ອມນັ້ນ, ສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ ຕາງໜ້າອະນຸກຳມະການບຸກຄະລາກອນ ກໍໄດ້ສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ພ້ອມທັງສະເໜີລາຍຊື່ຜູ້ລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ກຳມະການສົມບູນ ແລະ ສຳຮອງ. ພາຍຫຼັງທີ່ສຳເລັດການສະເໜີ, ກອງປະຊຸມກໍໄດ້ປະກາດແບ່ງໜ່ວຍຄົ້ນຄວ້າ ແລະ ແຈ້ງສະຖານທີ່ປະຊຸມ. ໂດຍສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການຄະນະເລຂາທິການສູນກາງພັກ ກໍໄດ້ໃຫ້ຄວາມເຫັນກ່ອນການຄົ້ນຄວ້າພາຍໃນໜ່ວຍ ແລະ ຜູ້ແທນກອງປະຊຸມກໍໄດ້ດຳເນີນການຄົ້ນຄວ້າພາຍໃນໜ່ວຍຢ່າງເປັນຂະບວນການ. ສ່ວນຕອນບ່າຍ, ພາຍໃຕ້ການເປັນປະທານຄວບຄຸມກອງປະຊຸມຂອງສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ ນາຍົກລັດຖະມົນຕີ, ຜູ້ແທນກອງປະຊຸມໃຫຍ່ໄດ້ໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທັງສົມບູນ ແລະ ສຳຮອງ, ເຊິ່ງມີຜູ້ສະໝັກຮັບເລືອກຕັ້ງຄະນະບໍລິຫານງານສູນກາງພັກສົມບູນ 81 ສະຫາຍ, ເລືອກເອົາ 73 ສະຫາຍ, ສະໝັກກຳມະການສູນກາງພັກສຳຮອງ 20 ສະຫາຍ, ເລືອກເອົາ 15 ສະຫາຍ. ການເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 12 ນີ້ ຖືເປັນບາດກ້າວສຳຄັນໃນການສືບຕໍ່ພາລະກິດຂອງພັກໃນໄລຍະໃໝ່. ບັນຍາກາດຂອງການເລືອກຕັ້ງແມ່ນມີຄວາມເປັນເອກະພາບສູງ ແລະ ເລືອກໄດ້ຜູ້ຄົບຖ້ວນມາດຖານເງື່ອນໄຂເຂົ້າໃນຄະນະບໍລິຫານງານສູນກາງພັກຊຸດໃໝ່, ເຊິ່ງຈະປະກາດລາຍຊື່ຢ່າງເປັນທາງການໃນວັນທີ 8 ມັງກອນນີ້. ສະຫາຍເລຂາພັກ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ວ່າ ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້ ຈະນຳເອົາມະຕິກໍຄືແຜນພັດທະນາຂອງພັກໄປຜັນຂະຫຍາຍໃຫ້ມີການຫັນປ່ຽນຢ່າງຕັ້ງໜ້າ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ແລະ ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ ການດຳເນີນກອງປະຊຸມຄັ້ງນີ້ ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້ ຕາງໜ້າໃຫ້ອົງຄະນະພັກທີ່ເປັນຕົວແທນໃຫ້ແກ່ສະມາຊິກພັກຂົງເຂດໂຍທາທິການ ແລະ ຂົນສົ່ງ ທີ່ເຂົ້າຮ່ວມກອງປະຊຸມຄັ້ງນີ້. ເພາະກອງປະຊຸມຄັ້ງນີ້ 5 ປີຈັດຂຶ້ນຄັ້ງໜຶ່ງ ແລະ ເປັນເຫດການການເມືອງຂອງພັກເຮົາ ທີ່ຕີລາຄາການຊີ້ນຳນຳພາຂອງພັກ ແລະ ວາງຄາດໝາຍໃນຕໍ່ໜ້າ ເພື່ອສ້າງການຫັນປ່ຽນ, ເພື່ອຍົກສູງການພັດທະນາໃນຕໍ່ໜ້າໃຫ້ມີອັນພົ້ນເດັ່ນອັນໃໝ່, ເພື່ອນຳພາປະເທດຊາດກ້າວຂຶ້ນຢ່າງເຂັ້ມແຂງໃນແຕ່ລະໄລຍະ. ຂ້າພະເຈົ້າຜ່ານຮັບຟັງໂຄງການການເມືອງຂອງພັກ ແລ້ວກໍຜ່ານຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຂ້າພະເຈົ້າຮູ້ສຶກວ່າກໍມີຫຼາຍອັນທີ່ມີລັກສະນະພົ້ນເດັ່ນ, ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ກໍທິດທາງແຜນການໃນຕໍ່ໜ້າ ມີລັກສະນະເປັນລັກສະນະຈຸດສຸມ, ມີລັກສະນະບຸກທະລຸ ຈິດໃຈ ສ້າງການຫັນປ່ຽນຢ່າງແຂງແຮງແທ້ໆ ໂດຍສະເພາະຍິ່ງຢູ່ໃນວຽກ ຍທຂ ກໍມີຢູ່ໃນເຈັດວຽກ ຈຸດສຸມວຽກທີ່ເປັນເສດຖະກິດປາຍແຫຼມ ໃນນັ້ນມີວຽກ ຍທຂ ເປັນວຽກໜຶ່ງ ການຂົນສົ່ງ ການເຊື່ອມໂຍງເຊື່ອມຈອດ ທີ່ວ່າຂ້າພະເຈົ້າຮູ້ສຶກວ່າ ທິດນຳໃນ 5 ປີຕໍ່ໜ້າແມ່ນໄດ້ເນັ້ນຫຼາຍບັນຫາ ໂດຍສະເພາະຢູ່ໃນຄຳຂວັນຂອງພັກກໍແມ່ນເພີ່ມທະວີການຊີ້ນຳ ການນຳພາຂອງພັກຢ່າງໜັກແໜ້ນເຂັ້ມແຂງໃນຕໍ່ໜ້ານີ້ ຖືວ່າຢ່າງແຂງແຮງກວ່າເກົ່າ ແລະ ການນຳພາຂອງວຽກງານເສດຖະກິດກໍເຊັ່ນກັນ ຄິດວ່າຈະເປັນກົນໄກນຳພາທີ່ກະຕຸ້ນການພັດທະນາ ການປ່ຽນແປງໃນການພັດທະນາເສດຖະກິດນີ້ ຄືຂ້າພະເຈົ້າເຊື່ອໝັ້ນວ່າຈະມີຫຼາຍອັນພົ້ນເດັ່ນຂຶ້ນໃນ 5 ປີຕໍ່ໜ້າ. ຜ່ານການເຂົ້າຮ່ວມກອງປະຊຸມ ເຫັນໄດ້ວ່າມີບັນຍາກາດຄຶກຄື້ນຫຼາຍ ໂດຍເຫັນໄດ້ຈາກຄະນະປະທານກອງປະຊຸມ ກໍຄືຜູ້ແທນທີ່ເຂົ້າຮ່ວມກອງປະຊຸມ ທີ່ຈະຄັດເລືອກ ແລະ ໃຊ້ສິດເລືອກເອົາຄະນະພັກຊຸດໃໝ່ ໂດຍສະເພາະແມ່ນເລືອກເອົາການນຳຂອງພັກແຕ່ລະຂັ້ນ ພ້ອມທັງປະກອບຄວາມເຫັນ ແລະ ນຳເອົາທິດອັນໃໝ່ໄປຜັນຂະຫຍາຍເຂົ້າສູ່ການນຳພາແຕ່ລະຂົງເຂດວຽກງານ ໂດຍສະເພາະແມ່ນຂະແໜງໂຍທາທິການ ແລະ ຂົນສົ່ງ ເຊິ່ງຜ່ານການຮັບຟັງໂຄງການການເມືອງຂອງພັກ, ຮ່າງລາຍງານແຜນພັດທະນາເສດຖະກິດສັງຄົມ ເຫັນວ່າຫຼາຍອັນມີລັກສະນະພົ້ນເດັ່ນໃນການຕີລາຄາໃນຕະຫຼອດໄລຍະ 5 ປີຜ່ານມາ ກໍຄືທິດທາງແຜນພັດທະນາ 5 ປີຕໍ່ໜ້າ ເປັນລັກສະນະຈຸດສຸມ, ມີລັກສະນະບຸກທະລຸ, ສ້າງການຫັນປ່ຽນແທ້ ໂດຍສະເພາະຢູ່ໃນຂົງເຂດໂຍທາທິການ ແລະ ຂົນສົ່ງ ມີຢູ່ໃນເຈັດວຽກຈຸດສຸມ, ວຽກທີ່ເປັນປາຍແຫຼມ. ກະສະແດງຄວາມດີໃຈ ກະຝາກບັນດາທ່ານ ແລະກະທ່ານຜູ້ຊົມຜູ້ຟັງທີ່ໄດ້ຮັບກຽດຕິດຕາມທາງໂທລະພາບແຫ່ງຊາດ ກະຫວັງວ່າຜ່ານກອງປະຊຸມໃຫຍ່ໃນຄັ້ງນີ້ ຂ້າພະເຈົ້າເຊື່ອໝັ້ນວ່າ ເຮົາຈະມີເຫັນຫຼາຍອັນປ່ຽນແປງ ໂດຍສະເພາະໃນຂົງເຂດ ຍທຂ ຂ້າພະເຈົ້າກໍເປັນວຽກງານໜຶ່ງ ເປັນວຽກປາຍແຫຼມ ທີ່ພວກເຮົາກຳລັງມໍລະສຸມໃສ່ ແລະກະພວກເຮົາກໍຕັ້ງໃຈ ແລະ ພ້ອມກັນຮີບຮ້ອນຜັນຂະຫຍາຍ. ຫຼັງຈາກສຳເລັດກອງປະຊຸມໃຫຍ່ນີ້ ວຽກງານ ຍທຂ ຈະຕ້ອງເລີ່ມທີ່ຫົວທີໂລດ ເພາະເປັນໄມ້ງັດເສດຖະກິດ ເປັນປາຍແຫຼມ ເປັນເສັ້ນເລືອດໃນການກະຕຸ້ນການພັດທະນາ. ຄັນວ່າຢູ່ໃສມີເສັ້ນທາງໄປຮອດໄປເຖິງໝົດນີ້ ກໍເຫັນວ່າບ່ອນນັ້ນມີການພັດທະນາ ແຜນ 5 ປີຈະບັນລຸຕາມຈຸດປະສົງລະດັບຄາດໝາຍ. ຂ້າພະເຈົ້າຫວັງວ່າການປະຕິບັດແຜນ 5 ປີຕໍ່ໜ້ານີ້ ວຽກ ຍທຂ ພວກຂ້າພະເຈົ້າກໍມີຄຳຂວັນທີ່ກຳນົດໄວ້ຢ່າງຈະແຈ້ງວ່າ ຈະເພີ່ມທະວີພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ ມີຈຸດສຸມ ທົນທານ ທັນສະໄໝ ປອດໄພ ເຊື່ອມໂຍງ ເຊື່ອມຈອດ ແລະ ຍືນຍົງ. ພາຍຫຼັງສຳເລັດກອງປະຊຸມ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍ, ໂດຍສະເພາະແມ່ນຂະແໜງໂຍທາທິການ ແລະ ຂົນສົ່ງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ, ທັງເປັນພື້ນຖານໃນການສ້າງຄວາມໝັ້ນຄົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ທ່ານຜູ້ຊົມ, ພາຍໃຕ້ການນຳພາຊີ້ນຳໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ຖັນແຖວກຳລັງປ້ອງກັນຊາດໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ພາຍຫຼັງສຳເລັດກອງປະຊຸມໃຫຍ່ໃນຄັ້ງນີ້ແລ້ວ, ຈະນຳຜົນສຳເລັດຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍເຂົ້າສູ່ຊີວິດຕົວຈິງໃນຖັນແຖວກຳລັງປ້ອງກັນຊາດ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍພົນໂທ ສາຍໃຈ ກົມມະສິດ ຮອງເລຂາຄະນະພັກກະຊວງປ້ອງກັນປະເທດ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ໄດ້ໃຫ້ສຳພາດວ່າ, ຕົນເອງມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປັນຕົວແທນຂອງບັນດາສະຫາຍສະມາຊິກພັກໃນຂົງເຂດກຳລັງປ້ອງກັນຊາດ ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ເຊິ່ງເປັນກອງປະຊຸມທີ່ເປັນຂີດໝາຍທີ່ສຳຄັນ ທີ່ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງພັກເຮົາ ໃນການນຳພາປະເທດຊາດຕະຫຼອດ 70 ປີຜ່ານມາ, ທັງເປັນຜົນສຳເລັດໃນການສ້າງສາພັດທະນາປະເທດຊາດຕະຫຼອດ 50 ປີ. ກອງປະຊຸມໃນຄັ້ງນີ້ ເປັນກອງປະຊຸມທີ່ມີຄວາມໝາຍສຳຄັນຂອງພັກ, ຂອງຊາດ ທີ່ຈະໄດ້ຮັບຮອງເອົາບັນດາເອກະສານທີ່ສຳຄັນຕ່າງໆ ເປັນຕົ້ນແມ່ນ ໂຄງການການເມືອງສະບັບທີ 3, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ຫາ 2030. ຜ່ານການຮັບຟັງເຫັນວ່າ ພາຍໃຕ້ການນຳພາຊີ້ນຳໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ເຊິ່ງມີຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງເປັນຜູ້ຊີ້ນຳ, ບັນຊາໂດຍກົງ, ບວກກັບຄວາມເປັນເອກະພາບສູງຂອງຄະນະພັກກະຊວງ, ຄວາມພະຍາຍາມບຸກບືນ, ສູ້ຊົນຂອງຄະນະພັກແຕ່ລະຂັ້ນ ແລະ ການສະໜັບສະໜູນຈາກບັນດາຂະແໜງການອ້ອມຂ້າງສູນກາງ, ອົງການປົກຄອງທ້ອງຖິ່ນ, ປະຊາຊົນລາວບັນດາເຜົ່າ ແລະ ການຮ່ວມມືຂອງປະເທດເພື່ອນມິດຍຸດທະສາດ ໄດ້ເຮັດໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືແນວທາງປ້ອງກັນຊາດ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມໄດ້ດຳເນີນໄປຢ່າງຕໍ່ເນື່ອງ. ດຳເນີນກອງປະຊຸມໃຫຍ່ໃນຄັ້ງນີ້, ມື້ນີ້ກໍເປັນມື້ທີສອງ, ຖືວ່າເປັນມື້ທີ່ມີຄວາມສຳຄັນ ແລະ ພວກເຮົາຍັງຈະໄດ້ສືບຕໍ່ປະຕິບັດອີກໃນມື້ນີ້ ແລະ ມື້ອື່ນ. ສະນັ້ນ ທັງໝົດໃນກອງປະຊຸມໃນຄັ້ງນີ້, ທັງບົດລາຍງານການເມືອງ ແລະ ໂຄງການການເມືອງ ຖືວ່າມີເນື້ອໃນທີ່ມີຄວາມສຳຄັນ ແລະ ເປັນທິດທາງທີ່ພວກເຮົາຈະຕ້ອງໄດ້ສືບຕໍ່ສູ້ຊົນໃນການຈັດຕັ້ງປະຕິບັດໃນ 5 ປີຂ້າງໜ້າ ກໍຄືອີກ 30 ປີຂ້າງໜ້າ ເມື່ອຮອດປີ 2055 ທີ່ພັກພວກເຮົາມີອາຍຸຄົບຮອບ 100 ປີ. ສະນັ້ນ ໃນນາມຕົວແທນຂອງກຳລັງປະກອບອາວຸດ ໂດຍສະເພາະກອງທັບ ກໍຂໍສະແດງຄວາມຂອບໃຈຕໍ່ພັກທີ່ໃຫ້ການສະໜັບສະໜູນ ໂດຍສະເພາະການກໍ່ສ້າງກອງທັບໃນຕະຫຼອດໄລຍະ 70 ກວ່າປີທີ່ຜ່ານມາ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງນີ້ແລ້ວ, ຍັງຈະນຳຜົນສຳເລັດຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍເຂົ້າສູ່ຊີວິດຕົວຈິງໃນຖັນແຖວກຳລັງປ້ອງກັນຊາດ, ເພື່ອເຮັດໃຫ້ເກີດຜົນປະໂຫຍດລວມຂອງປະເທດຊາດ ແລະ ປະຊາຊົນ, ໂດຍສະເພາະແມ່ນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ທັງສືບຕໍ່ປັບປຸງວຽກງານກໍ່ສ້າງຮາກຖານການເມືອງ, ຍົກລະດັບຄວາມສາມາດຂອງພະນັກງານ, ລົງກໍ່ສ້າງຮາກຖານໃຫ້ມີຄຸນນະພາບ, ປັບປຸງເນື້ອໃນ ແລະ ວິທີປະຕິບັດຕົວຈິງໃຫ້ສອດຄ່ອງກັບສະພາບການ ແລະ ຈຸດພິເສດຂອງແຕ່ລະທ້ອງຖິ່ນ, ສຸມໃສ່ປັບປຸງບັນດາກິດຈະການປ້ອງກັນຊາດທີ່ສ້າງສຳເລັດແລ້ວ ໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ຄຽງຄູ່ກັນນັ້ນ, ເພີ່ມທະວີວຽກງານການຮ່ວມມືສາກົນໃນການເຄື່ອນໄຫວຕໍ່ສູ້, ສະກັດກັ້ນຕ້ານອາຊະຍາກຳທາງອິນເຕີເນັດ ແລະ ອາຊະຍາກຳໄຊເບີໃຫ້ແຂງແຮງ, ແໜ້ນແຟ້ນ ແລະ ມີປະສິດທິຜົນສູງຂຶ້ນ. ສະຫາຍ ໄມທອງ ທຳມະວົງສາ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນໃນໄລຍະ 5 ປີຜ່ານມາ, ຂະແໜງການຕ່າງປະເທດໄດ້ທົບທວນຄືນຜົນການຈັດຕັ້ງປະຕິບັດມະຕິ 11 ຂອງພັກ, ພ້ອມທັງວາງແຜນການໃນ 5 ປີຕໍ່ໜ້າ, ໂດຍສະເພາະການນຳພາປະເທດຊາດກ້າວໄປຕາມເສັ້ນທາງສັງຄົມນິຍົມ. ຕິ 11 ໃນ 5 ປີຜ່ານມາ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ໄມທອງ ທຳມະວົງສາ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ, ຜ່ານມາຂະແໜງການຕ່າງປະເທດໄດ້ຈັດຕັ້ງປະຕິບັດນະໂຍບາຍການຕ່າງປະເທດແຫ່ງສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື. ເຖິງແມ່ນວ່າສະພາບສາກົນໃນປັດຈຸບັນຈະມີຄວາມສັບສົນ ແລະ ຜັນແປຢ່າງໄວວາ, ແຕ່ໄດ້ພະຍາຍາມສ້າງສາຍພົວພັນກັບສາກົນ ເພື່ອສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ການສ້າງສາພັດທະນາປະເທດຊາດ. ໄດ້ຜ່ານການທົບທວນມາສາມຮອບເນາະ, ຄັ້ງທີໜຶ່ງກໍແມ່ນ 2018 ເຊິ່ງວ່າພວກເຮົາສາມາດຜ່ານໄດ້ຢູ່ສອງດັດຊະນີໝາຍ ແລະ 2021 ພວກເຮົາກໍຜ່ານທັງສາມ ແລະ 2024 ກໍແມ່ນພວກເຮົາກໍສາມາດຜ່ານບັນລຸໄດ້ທັງສາມຄາດໝາຍຫັ້ນເນາະ. ສະນັ້ນ ການຜ່ານທັງສາມຄາດໝາຍ ບໍ່ວ່າຈະແມ່ນທາງດ້ານລາຍຮັບຕໍ່ສະເລ່ຍຕໍ່ຫົວຄົນ, ບໍ່ວ່າຈະແມ່ນການພັດທະນາທາງດ້ານຊັບສິນມະນຸດ ຫຼືວ່າຄວາມບອບບາງທາງດ້ານເສດຖະກິດ ແລະກະສິ່ງແວດລ້ອມນີ້ ອັນນີ້ພວກເຮົາສາມາດຜ່ານໄດ້ ແລະ ໃນປີ 2026 ນີ້ເນາະ ພວກເຮົາກໍຈະແມ່ນ ອົງການສະຫະປະຊາຊາດກໍຈະປະກາດ ສປປ ລາວ ນີ້ອອກຈາກສະຖານະພາບປະເທດດ້ອຍພັດທະນາ. ການນຳພາປະເທດຊາດອອກຈາກສະຖານະພາບປະເທດດ້ອຍພັດທະນາ ແມ່ນຄວາມມຸ່ງຫວັງຂອງພັກ, ລັດ ແລະ ປະຊາຊົນລາວ, ໂດຍໄດ້ວາງແຜນການ ແລະ ເປົ້າໝາຍ ແຕ່ອົງການສະຫະປະຊາຊາດໄດ້ກຳນົດສາມດັດຊະນີໝາຍຕົ້ນຕໍໃນການວັດແທກ ຄື ລາຍຮັບແຫ່ງຊາດ, ດັດຊະນີຊັບສິນມະນຸດ, ຄວາມອ່ອນໄຫວທາງດ້ານເສດຖະກິດ ແລະ ສິ່ງແວດລ້ອມ. ໂດຍການນຳຂອງກະຊວງການຕ່າງປະເທດ ພ້ອມແລ້ວທີ່ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມຄັ້ງນີ້ ນຳໄປຜັນຂະຫຍາຍໃນຂົງເຂດທີ່ຕົນເອງຮັບຜິດຊອບ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເປັນຂີດໝາຍທີ່ສຳຄັນຕໍ່ການຂະຫຍາຍຕົວຂອງພັກໃນວຽກງານຊາວໜຸ່ມປະຊາຊົນປະຕິວັດລາວ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ກອງປະຊຸມທີ່ມີຄວາມໝາຍສຳຄັນຂອງພວກເຮົາ ໄດ້ຮັບຮອງເອົາບັນດາເອກະສານທີ່ສຳຄັນຕ່າງໆ ເປັນຕົ້ນ ໄດ້ຮັບຟັງການສະເໜີໂຄງການການເມືອງສະບັບທີ 3 ຂອງສະຫາຍເລຂາທິການໃຫຍ່, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງທ່ານນາຍົກລັດຖະມົນຕີ, ເຊິ່ງພວກເຮົາໄດ້ຮັບຮູ້ ແລະ ເຂົ້າໃຈໄດ້ວ່າ ຕະຫຼອດໄລຍະຂອງການສ້າງສາພັດທະນາປະເທດຊາດ, ຊາວໜຸ່ມເຍົາວະຊົນໄດ້ເປັນກຳລັງແຮງໜຶ່ງໃນການປະກອບສ່ວນເຂົ້າໃນທຸກຂະບວນການ ແລະ ຈະສືບຕໍ່ປະກອບສ່ວນເຂົ້າໃນຂະບວນການໃຫ້ໄດ້ອີກໃນໄລຍະໃໝ່ໃນຕໍ່ໜ້າ. ຜ່ານການຮັບຟັງການລາຍງານແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ເຖິງ 2030 ເຫັນວ່າຍຸດທະສາດການພັດທະນາຊັບພະຍາກອນມະນຸດ ເປັນຍຸດທະສາດໜຶ່ງທີ່ມີຄວາມໝາຍສຳຄັນໃນການກຳນົດທິດທາງອະນາຄົດຂອງຊາດ ກໍຄືຜູ້ສືບທອດພາລະກິດຂອງພັກ. ເຫັນວ່າປະເທດລາວຍັງມີສິ່ງທ້າທາຍ ເພາະວ່າອັດຕາການປະລະການຮຽນຂອງນັກຮຽນໃນຊັ້ນປະຖົມ ແລະ ມັດທະຍົມ, ຄຸນນະພາບການຮຽນການສອນແມ່ນຍັງບໍ່ທັນສູງ, ສົ່ງຜົນເຮັດໃຫ້ລະດັບສີມື, ການສ້າງສີມືແຮງງານຍັງມີຄວາມຈຳກັດ, ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະແມ່ນໃນໄວໜຸ່ມ. ສະນັ້ນ, ທິດທາງແຜນການຂອງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ. ໂດຍສະເພາະອັດຕາປະລະການຮຽນຂອງນັກຮຽນໃນຊັ້ນມັດທະຍົມ, ຄຸນນະພາບການຮຽນການສອນທີ່ຍັງບໍ່ທັນສູງ, ສົ່ງຜົນໃຫ້ລະດັບສີມື, ທັກສະສີມືແຮງງານຂອງເຮົາຍັງຈຳກັດ ແລະ ເຮັດໃຫ້ອັດຕາການວ່າງງານມີສູງ, ໂດຍສະເພາະຢູ່ໃນໄວໜຸ່ມ. ສະນັ້ນ, ທິດທາງແຜນການ ທາງລັດຖະບານກໍໄດ້ມີແຜນທີ່ຊັດເຈນໃນແຕ່ລະດ້ານ, ແຕ່ຂ້າພະເຈົ້າກໍຂໍສັງລວມວ່າ ໃນນັ້ນລັດຖະບານຈະເນັ້ນໃສ່ຫ້າຈຸດທີ່ສຳຄັນ. ອັນທີໜຶ່ງ ກໍແມ່ນການປັບປຸງຫຼັກສູດການຮຽນການສອນ ແລະ ຍົກລະດັບຂອງຄູອາຈານ ຕິດພັນກັບການປັບປຸງໂຄງລ່າງພື້ນຖານຂອງການຮຽນການສຶກສາ ຢູ່ທັງສູນກາງ ແລະ ທ້ອງຖິ່ນ ຄວບຄູ່ກັບທາງວຽກງານສາທາລະນະສຸກ ເຮັດໃຫ້ສະຖານທີ່ການຮຽນຂອງນັກຮຽນ ໂດຍສະເພາະຊັ້ນປະຖົມ ແລະ ມັດທະຍົມ ມີສຸຂາອະນາໄມທີ່ດີ. ການສົ່ງເສີມພັດທະນາທາງດ້ານໂຮງຮຽນວິຊາຊີບ ໄປຄຽງຄູ່ກັບການຮຽນ, ການຝຶກເຂົ້າໃນການປະຕິບັດວຽກງານຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນທີ່ຈົບຈາກໂຮງຮຽນສາມາດມີວຽກເຮັດຕົວຈິງໄດ້. ສິ່ງທີ່ສຳຄັນແມ່ນສົ່ງເສີມທາງດ້ານທັກສະ, ວິທີການຄິດ, ຜູ້ປະກອບການໃໝ່, ເຮັດແນວໃດທີ່ຈະໃຫ້ຊາວໜຸ່ມ, ນັກທຸລະກິດໜຸ່ມ ມີຄວາມຄິດລິເລີ່ມໃນການສ້າງທຸລະກິດອັນໃໝ່ ໂດຍການນຳໃຊ້ນະວັດຕະກຳເຂົ້າໃນການສຶກສາ. ໄປຄຽງຄູ່ກັບການຮຽນ ແລະ ຝຶກຝົນໃນການເຮັດວຽກຕົວຈິງ. ເຮັດໄດ້ແນວນັ້ນຈຶ່ງຈະເຮັດໃຫ້ນັກຮຽນພາຍຫຼັງຈົບຈາກໂຮງຮຽນສາມາດເຮັດວຽກຕົວຈິງໄດ້. ອັນທີສອງກໍແມ່ນ ລັດຖະບານຈະສົ່ງເສີມ ແລະ ລົງທຶນໃສ່ໃນຂົງເຂດການພັດທະນາທາງດ້ານໄອທີ, ດິຈິຕອນ, ນະວັດຕະກຳ ແລະກໍເຕັກນິກ, ເຕັກໂນໂລຊີ ແລະ ວິທະຍາສາດຕ່າງໆ. ພ້ອມນັ້ນ, ຕາງໜ້າຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມຄະນະ ຈະພ້ອມກັນນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍ ເພື່ອໃຫ້ຊາວໜຸ່ມ ແລະ ພວກແຮງງານມີຄວາມເຂົ້າໃຈ, ມີຄວາມຮູ້, ຕື່ນຕົວ, ປັບຕົວເຂົ້າກັບສະພາບເສດຖະກິດ ແລະ ຕະຫຼາດແຮງງານໃນປັດຈຸບັນ, ເຊິ່ງພວກເຮົາຈະຫັນເປັນມືອາຊີບ ແລະ ຮ່ວມວຽກກັບສາກົນໃຫ້ໄດ້ດີຂຶ້ນກວ່າເກົ່າ. ສູນກາງຊາວໜຸ່ມເອງກໍພ້ອມແລ້ວທີ່ຈະເປັນສ່ວນໜຶ່ງໃນການປະກອບສ່ວນໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມດັ່ງກ່າວ, ໂດຍສະເພາະແມ່ນຈຸດຂອງການພັດທະນາຊັບພະຍາກອນມະນຸດໃນອີກຕໍ່ໜ້າ ແລະ ພາຍຫຼັງທີ່ສຳເລັດກອງປະຊຸມ ຈະນຳເອົາມະຕິກອງປະຊຸມລົງໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນແຜນໂຄງການອັນລະອຽດ ແລະ ວຽກງານຕົນເອງໃຫ້ບັນລຸຕາມແຜນທີ່ກຳນົດໄວ້. ສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ ມີທັດສະນະຕໍ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຈະໄດ້ວາງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງ ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງສະຫວັນນະເຂດ ໄດ້ສະແດງຄວາມຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໃນຄັ້ງນີ້ ທີ່ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ໃຫ້ຮູ້ວ່າ ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ເຫັນໄດ້ວ່າການພັດທະນາເສດຖະກິດສັງຄົມທົ່ວແຂວງສະຫວັນນະເຂດຂະຫຍາຍຕົວຢ່າງໜັກແໜ້ນ, ມີສະຖຽນລະພາບດ້ານການເມືອງ, ສັງຄົມມີຄວາມສະຫງົບ, ບັນຫາປາກົດການຫຍໍ້ທໍ້ໃນສັງຄົມໄດ້ຮັບການແກ້ໄຂ, ການປັບປຸງພັກທາງດ້ານການເມືອງ, ແນວຄິດ ແລະ ດ້ານການຈັດຕັ້ງໃຫ້ປອດໃສເຂັ້ມແຂງໜັກແໜ້ນ ແມ່ນບັນລຸໄດ້ໂດຍພື້ນຖານ, ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໄດ້ຮັບການແກ້ໄຂຢ່າງເປັນລະບົບ. ກ່ອນອື່ນໝົດແມ່ນຂໍນຳເອົາຄວາມຢ້ຽມຢາມຊົມເຊີຍສະໜັບສະໜູນຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ຈາກປະຊາຊົນບັນດາເຜົ່າຊາວແຂວງສະຫວັນນະເຂດ ໃນກອງປະຊຸມຄັ້ງນີ້ຢ່າງສຸດໃຈ. ກ່ອນອື່ນກໍຂໍລາຍງານກ່ຽວກັບການຜັນຂະຫຍາຍຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກ ຢູ່ແຂວງສະຫວັນນະເຂດພວກເຮົາ. ອັນເດັ່ນທີ່ສຸດແມ່ນທາງແຂວງສະຫວັນນະເຂດ ໄດ້ເອົາມະຕິດັ່ງກ່າວໄປຜັນຂະຫຍາຍເປັນໂຄງການລະອຽດ, ໂດຍສະເພາະແມ່ນເນັ້ນໃສ່ການແກ້ໄຂຄວາມທຸກຍາກຂອງປະຊາຊົນ, ແກ້ໄຂການຜະລິດຂອງປະຊາຊົນເປັນສິນຄ້າ. ຕະຫຼອດ 5 ປີ ຖືວ່າຜົນສຳເລັດຍິ່ງໃຫຍ່ໃນແກ້ໄຂຄວາມທຸກຍາກປະຊາຊົນ ແມ່ນສະຫວັນນະເຂດສາມາດລົບລ້າງຫ້າເມືອງເປັນເມືອງພົ້ນທຸກ. ອັນນີ້ແມ່ນໝາກຜົນໃຫຍ່ທີ່ສຸດຂອງພັກ ກໍຄືຂອງອົງຄະນະພັກແຂວງສະຫວັນນະເຂດໃນໄລຍະຜ່ານມາ ແລະ ສາມາດແກ້ໄຂບັນດາເຂດຫ່າງໄກສອກຫຼີກ, ສາມາດນຳພາປະຊາຊົນຜະລິດເປັນສິນຄ້າ. ພວກເຮົາສະຫຼຸບແລ້ວໃນ 5 ປີຜ່ານມານີ້ ແມ່ນເດັ່ນທີ່ສຸດແມ່ນຜະລິດເຂົ້າເປັນສິນຄ້າ ເກືອບວ່າເກືອບລ້ານໂຕນຕໍ່ປີສະເລ່ຍແລ້ວ. ການຜະລິດມັນເປັນສິນຄ້າສົ່ງອອກ ໂດຍສະເພາະແມ່ນການປູກໄມ້ອຸດສາຫະກຳຂອງປະຊາຊົນ ເພື່ອສະໜອງໃຫ້ແກ່ໂຮງງານເຈ້ຍຂອງຊັນເປເປີຢູ່ແຂວງສະຫວັນນະເຂດ. ພາຍຫຼັງສຳເລັດກອງປະຊຸມຄັ້ງນີ້, ສະຫາຍຈະນຳເອົາເນື້ອໃນຄາດໝາຍຂອງກອງປະຊຸມໄປຜັນຂະຫຍາຍຕາມຈຸດປະສົງຄາດໝາຍໃນການສ້າງເສດຖະກິດທີ່ເຂັ້ມແຂງດ້ວຍຕົນເອງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ ແລະ ອັນທີ່ສຳຄັນ, ການກຳນົດບາງຄາດໝາຍແມ່ນມີຄວາມສອດຄ່ອງກັບຄາດໝາຍຂອງກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງສະຫວັນນະເຂດ ໃນການຍົກສູງບົດບາດການນຳພາຂອງຄະນະພັກແຕ່ລະຂັ້ນ, ເພີ່ມທະວີສ້າງແຂວງໃຫ້ເປັນຫົວໜ່ວຍຍຸດທະສາດຢ່າງໜັກແໜ້ນ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄດ້ໂດຍພື້ນຖານ. ສະຫາຍເລຂາພັກແຂວງອຸດົມໄຊໄດ້ສະແດງທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ໄດ້ຍົກໃຫ້ເຫັນບາງບົດຮຽນໃນການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ. ສະຫາຍ ບຸນຄົງ ຫຼ້າຈຳພອນ ເລຂາພັກແຂວງອຸດົມໄຊ ໄດ້ສະແດງທັດສະນະຕົນເອງຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງນີ້ເປັນກອງປະຊຸມທີ່ສຳຄັນ ໂດຍໄດ້ເປັນເອກະພາບຕໍ່ກັບໂຄງການການເມືອງ, ຫຼັກການລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ ແລະ ເຫັນໄດ້ເຖິງຄວາມມຸ່ງຫວັງຂອງປວງຊົນລາວທັງຊາດ ທີ່ໃຫ້ຄວາມສຳຄັນຕໍ່ກັບກອງປະຊຸມຄັ້ງນີ້. ຜ່ານການເຂົ້າຮ່ວມ ແລ້ວກະດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ ກະເຫັນໄດ້ວ່າເນາະ ບັນຍາກາດພາຍໃນກອງປະຊຸມ ກໍຄືຜູ້ແທນກອງປະຊຸມ ກະລ້ວນແລ້ວແຕ່ເບີກບານມ່ວນຊື່ນເນາະ ຈັດຕັ້ງປະຕິບັດໜ້າທີ່ຂອງຕົວເອງເປັນຢ່າງດີ ແລະ ພ້ອມກັນດຽວກັນນີ້ ກະເຫັນໄດ້ວ່າບັນຍາກາດທົ່ວພັກ ທົ່ວລັດ ທົ່ວປວງຊົນລາວທັງຊາດ ກຳລັງຫຼຽວເບິ່ງມຸ່ງຫວັງເຂົ້າມາສູ່ກອງປະຊຸມ ກຳລັງໃຈຈົດໃຈຈ່ໍເນາະ ຕໍ່ກັບເນື້ອໃນ ກໍຄືຜົນການເລືອກຕັ້ງຄະນະບໍລິຫານງານສູນກາງພັກໃນສະໄໝທີ 12 ນີ້ ທີ່ກຳລັງໃຈຈົດໃຈຈ່ໍຢູ່ເນາະ. ຊັ້ນຂ້າພະເຈົ້າເຊື່ອໝັ້ນວ່າເນາະ ບັນດາປະຊາຊົນບັນດາເຜົ່າ ກໍຄືພະນັກງານ ທະຫານ ຕຳຫຼວດ ສະມາຊິກພັກພວກເຮົາ ຈະໄດ້ຝາກຄວາມຫວັງອັນແຮງກ້າມາສູ່ກອງປະຊຸມ ເພື່ອຈະນຳພາປະເທດຊາດ ກໍຄືພັດທະນາແຂວງພວກເຮົາໃນ 5 ປີຕໍ່ໜ້າ. ໃນນາມສ່ວນຕົວຂ້າພະເຈົ້າກໍເຫັນໄດ້ວ່າ ຜົນສຳເລັດກອງປະຊຸມຄັ້ງນີ້ນີ້ເນາະ ຈະນຳເອົາໝາກຜົນອັນໃຫຍ່ຫຼວງມາສູ່ປະເທດຊາດ ກໍຄືພໍ່ແມ່ປະຊາຊົນພວກເຮົາ. ຫວັງວ່າກອງປະຊຸມພວກເຮົາໃນຄັ້ງນີ້ຈະບັນລຸໄປດ້ວຍຜົນສຳເລັດອັນຈົບງາມ. ພ້ອມນີ້ ສະຫາຍເລຂາພັກແຂວງອຸດົມໄຊ ຍັງໄດ້ຍົກໃຫ້ເຫັນບາງບົດຮຽນທີ່ມີການສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດຢູ່ແຂວງອຸດົມໄຊ ໂດຍອີງໃສ່ທີ່ຕັ້ງ, ຈຸດພິເສດ ແລະ ທ່າແຮງຂອງແຂວງທີ່ເປັນໃຈກາງທາງຜ່ານເຊື່ອມຈອດເຊື່ອມຕໍ່ຢູ່ບັນດາແຂວງພາກເໜືອ, ຂອງລາວ ແລະ ສາທາລະນະລັດປະຊາຊົນຈີນ. ໃນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ໄດ້ມີການກຳນົດວິໄສທັດ, ຍຸດທະສາດ ແລະ ແຜນການການພັດທະນາແຂວງອຸດົມໄຊໃນ 5 ປີ 2021 ຫາ 2025 ຕາມທິດສີ່ໃຈກາງຄື ໃຈກາງທາງດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໃຈກາງທາງດ້ານເສດຖະກິດ, ໃຈກາງທາງດ້ານວັດທະນະທຳສັງຄົມ ແລະ ໃຈກາງທາງດ້ານການບໍລິການ, ການທ່ອງທ່ຽວ, ໂດຍສະເພາະແມ່ນດ້ານເສດຖະກິດ, ໂດຍໄດ້ມີກຳນົດຈຸດສຸມພັດທະນາຕາມສີ່ທ່າແຮງຫຼັກຄື ພັດທະນາດ້ານກະສິກຳຕິດພັນກັບການປຸງແຕ່ງ ແລະ ສົ່ງອອກ, ພັດທະນາດ້ານອຸດສາຫະກຳປຸງແຕ່ງ ແລະ ພະລັງງານສະອາດ, ພະລັງງານດ້ານການບໍລິການ, ການທ່ອງທ່ຽວ ແລະ ພັດທະນາດ້ານການຂົນສົ່ງທາງບົກ ເຊື່ອມຕໍ່ເສັ້ນທາງລົດໄຟລາວ-ຈີນ. ເຈົ້າ ຖືວ່າຜ່ານການຮັບຟັງ, ຜ່ານການຄົ້ນຄວ້າເນື້ອໃນແນວທາງການເມືອງເນາະ ກໍຄືແຜນພັດທະນາເສດຖະກິດສັງຄົມທີ່ໄດ້ຮັບຮອງຈາກກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຄັ້ງນີ້ນີ້ເນາະ ກໍເຫັນໄດ້ວ່າມີຫຼາຍວຽກງານ, ຫຼາຍຂະແໜງການ ຖືວ່າຄ່ອນຂ້າງອຸດົມສົມບູນ, ລະອຽດຈະແຈ້ງເນາະ. ຊຶ່ງໃນນີ້ ພວກເຮົາໃນຖານະເປັນການນຳຂັ້ນທ້ອງຖິ່ນ ຈະນຳເອົາເນື້ອໃນຈິດໃຈຂອງກອງປະຊຸມນີ້ ໂດຍສະເພາະກໍແມ່ນໂຄງການການເມືອງ, ລາຍງານການເມືອງ ແລະ ແຜນພັດທະນານີ້ໄປຜັນຂະຫຍາຍຈັດຕັ້ງປະຕິບັດຢູ່ທ້ອງຖິ່ນແຂວງອຸດົມໄຊ. ພິເສດກໍແມ່ນສູ້ຊົນຈັດຕັ້ງປະຕິບັດວຽກງານຂົງເຂດເສດຖະກິດສັງຄົມ ຄືອຸດົມໄຊພວກເຮົານີ້ເປັນແຂວງທີ່ຕັ້ງຢູ່ໃຈກາງຂອງບັນດາແຂວງພາກເໜືອເນາະ. ຊຶ່ງໃນນີ້ພວກເຮົາກໍໄດ້ກຳນົດວ່າພັດທະນາອຸດົມໄຊນີ້ໃຫ້ເປັນໃຈກາງເຂດແຄວ້ນຂອງບັນດາແຂວງພາກເໜືອ, ຊຶ່ງຈະສຸມໃສ່ພັດທະນາເສດຖະກິດຕິດພັນກັບແລວທາງລົດໄຟ. ໃນນີ້ຈະສຸມໃສ່ພັດທະນາຕາມສີ່ທ່າແຮງຫຼັກຂອງແຂວງເນາະ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຕາງໜ້າຄະນະພັກແຂວງອຸດົມໄຊ ຈະນຳເອົາມະຕິຂອງກອງປະຊຸມໃຫຍ່ຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍເຂົ້າມາພັດທະນາແຂວງອຸດົມໄຊໃນ 5 ປີຕໍ່ໜ້າ 2026 ຫາ 2030 ໂດຍສະເພາະແມ່ນການລົງທຶນພາກເອກະຊົນພາຍໃນ ແລະ ຕ່າງປະເທດ ໃຫ້ໄດ້ປະມານ 9,000 ຕື້ກວ່າກີບຂຶ້ນໄປ, ກວມເອົາ 60 ສ່ວນຮ້ອຍຂອງການລົງທຶນລວມ ແລະ ວຽກງານອື່ນໆ. ທ່ານຜູ້ຊົມ, ຕອນນີ້ຈະພັກກ່ອນ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມຂ່າວພາກຄ່ຳໄດ້ຕື່ມອີກ. ແຈກໂຊກໃຫຍ່ ຈັດໜັກຈັດເຕັມ ສະຫຼອງລາວໂທລະຄົມຄົບຮອບ 29 ປີ ແຈກລາງວັນລວມມູນຄ່າຫຼາຍກວ່າ 300 ລ້ານກີບ ບໍ່ວ່າຈະເປັນໄອໂຟນ 17 ໂປຣແມັກ, ລົດຈັກໄຟຟ້າ, ເງິນເອັມມັນນີ ແລະ ດາຕ້າອີກຫຼາກຫຼາຍລາງວັນ. ພຽງແຕ່ສະໝັກແພັກເກດຂອງລາວໂທລະຄົມ 10,000 ກີບຂຶ້ນໄປ ກໍມີສິດລຸ້ນຮັບລາງວັນແລ້ວ. ເງື່ອນໄຂໃນການລຸ້ນຮັບລາງວັນຈະມີສອງເກນເຂົ້າຮ່ວມດັ່ງນີ້: ໜຶ່ງ, ພຽງແຕ່ທ່ານສະໝັກແພັກເກດ 10,000 ກີບ ຫາ 99,000 ກີບ ແມ່ນຈະມີສິດລຸ້ນຮັບລາງວັນ ເງິນເອັມມັນນີ 5 ລ້ານກີບ ຈຳນວນສອງລາງວັນ, 1 ລ້ານກີບ ຫົກລາງວັນ, 500,000 ກີບ 10 ລາງວັນ ແລະ ດາຕ້າ 50 ກິກ ຈຳນວນ 100 ລາງວັນ. ສອງ, ພຽງແຕ່ທ່ານສະໝັກແພັກເກດ 100,000 ກີບຂຶ້ນໄປ ກໍມີສິດລຸ້ນຮັບ ໄອໂຟນ 17 ໂປຣແມັກ 256 ກິກ ຈຳນວນສອງລາງວັນ, ລົດຈັກໄຟຟ້າຈຳນວນສອງລາງວັນ, ເງິນເອັມມັນນີ 5 ລ້ານກີບ ຈຳນວນສີ່ລາງວັນ, 1 ລ້ານກີບ ຈຳນວນ 10 ລາງວັນ, 500,000 ກີບ ຈຳນວນ 20 ລາງວັນ ແລະ ດາຕ້າ 100 ກິກ ຈຳນວນ 500 ລາງວັນໄປເລີຍ. ຍິ່ງສະໝັກຫຼາຍ ຍິ່ງມີສິດລຸ້ນຮັບຫຼາຍ, ຈະມີການແຣນດອມປະກາດຜູ້ໂຊກດີໃນໄລຟ໌ເພຈລາວໂທລະຄົມ ຄັ້ງທີໜຶ່ງ ວັນທີ 11 ເດືອນ 11 2025 ແລະ ຄັ້ງທີສອງ ວັນທີ 25 ເດືອນ 12 2025. ຢ່າລືມມາສະໝັກແພັກເກດລຸ້ນຮັບລາງວັນນຳກັນຫຼາຍໆເດີ້. ຍິນດີຕ້ອນຮັບທຸກທ່ານເຂົ້າສູ່ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ຝາກເງິນກັບພວກເຮົາປອດໄພ, ໝັ້ນໃຈ, ຜົນຕອບແທນສູງ. ພວກເຮົາບໍລິການເງິນຝາກປະຢັດ, ເງິນຝາກກະແສລາຍວັນ, ເງິນຝາກມີກຳນົດໃຫ້ອັດຕາດອກເບ້ຍສູງ ແລະ ຟຣີຄ່າທຳນຽມສຳລັບເປີດບັນຊີໃໝ່. ຫາກທ່ານຕ້ອງການແຫຼ່ງທຶນໝູນວຽນທີ່ຈະສ້າງເສດຖະກິດຄອບຄົວ, ພວກເຮົາພ້ອມໃຫ້ບໍລິການເງິນກູ້ທີ່ທ່ານສາມາດຫາແຫຼ່ງທຶນໄດ້ງ່າຍ ແລະ ອັດຕາດອກເບ້ຍທີ່ເໝາະສົມ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 020-5881-9898 ຫຼື 020-5882-9898. ເຟສບຸກ ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ເວັບໄຊ ssbmicrofinance.com. ສະຖາບັນການເງິນຈຸລະພາກທີ່ຮັບເງິນຝາກ SSB ຈຳກັດ. ໃສ່ໃຈທຸລະກິດ ຊີວິດໝັ້ນຄົງ. ເປີດບໍລິການແລ້ວ ປ້ຳນ້ຳມັນສີສົມບັດບໍລິການ. ຫາກທ່ານຄິດຫາປ້ຳນ້ຳມັນທີ່ມີຄຸນນະພາບ, ຄິດຫາປ້ຳນ້ຳມັນສີສົມບັດບໍລິການ, ເຊິ່ງເປັນປ້ຳນ້ຳມັນທີ່ທັນສະໄໝຄົບວົງຈອນ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ຕ້ອນຮັບທ່ານເຂົ້າສູ່ການລາຍງານສົດຂ່າວພາກຄ່ຳໄລຍະທີ 2 ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ໄລຍະນີ້ໄປຕິດຕາມທີ່ໂທລະເລກອວຍພອນຈາກສະຫາຍ ດິມິຕີ ເມດເວເດຟ ປະທານພັກຣັດເຊຍເອກະພາບ ເຖິງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດອົກສຸດໃຈ ເນື່ອງໃນໂອກາດໄຂກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ເຊື່ອໝັ້ນວ່າ ມະຕິທີ່ໄດ້ຮັບຮອງເອົາຈາກຜົນຂອງກອງປະຊຸມໃຫຍ່ຄັ້ງນີ້ ຈະເປັນການກະຕຸກຊຸກຍູ້ໃນການສືບຕໍ່ພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມທັງເປັນການເສີມສ້າງຄວາມເຂັ້ມແຂງໃຫ້ແກ່ບົດບາດຂອງພັກປະຊາຊົນປະຕິວັດລາວໃນເວທີສາກົນ. ສອງປະເທດພວກເຮົາມີສາຍພົວພັນມິດຕະພາບທີ່ແໜ້ນແຟ້ນມາແຕ່ດົນນານ, ເຊິ່ງເປັນປັດໄຈທີ່ສຳຄັນສຳລັບການປຶກສາຫາລືທາງດ້ານການເມືອງຢ່າງຕັ້ງໜ້າ, ລວມທັງການເສີມຂະຫຍາຍການພົວພັນທາງດ້ານທຸລະກິດ ແລະ ດ້ານມະນຸດສະທຳ. ຂ້າພະເຈົ້າຫວັງວ່າ ສາຍພົວພັນທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດຮ່ວມກັນ ຈະສືບຕໍ່ພັດທະນາກ້າວເຂົ້າສູ່ລວງເລິກຢ່າງຕໍ່ເນື່ອງ ໃນຂອບສອງຝ່າຍ ແລະ ຫຼາຍຝ່າຍ, ລວມທັງຂອບການຮ່ວມມືລະຫວ່າງຣັດເຊຍ ແລະ ອາຊຽນ. ໃນຖານະທີ່ເປັນສ່ວນໜຶ່ງທີ່ສຳຄັນຂອງການເປັນຄູ່ຮ່ວມມືຍຸດທະສາດລະຫວ່າງສອງລັດຖະບານ ນະຄອນຫຼວງມົສກູ ແລະ ນະຄອນຫຼວງວຽງຈັນ, ການພົວພັນລະຫວ່າງພັກຣັດເຊຍເອກະພາບ ແລະ ພັກປະຊາຊົນປະຕິວັດລາວ ສືບຕໍ່ເຂັ້ມແຂງຢ່າງຕໍ່ເນື່ອງ. ບັນດາຂໍ້ກຳນົດຂອງສອງພັກໄດ້ຮັບການເສີມຂະຫຍາຍ ແລະ ປຶກສາຫາລືກັນຢ່າງໃກ້ຊິດ ໃນບັນຫາທີ່ສອງຝ່າຍມີຄວາມສົນໃຈຮ່ວມກັນ, ລວມທັງການຕ້ານທຸກການເຄື່ອນໄຫວຂອງລັດທິລ່າເມືອງຂຶ້ນແບບໃໝ່ໃນສະໄໝໃໝ່. ຂ້າພະເຈົ້າຂໍອວຍພອນໃຫ້ຜູ້ແທນກອງປະຊຸມໃຫຍ່ທັງໝົດ ຈົ່ງມີຜົນສຳເລັດອັນຈົບງາມ ແລະ ອວຍພອນໃຫ້ສະຫາຍ ທອງລຸນ ສີສຸລິດ ຈົ່ງມີສຸຂະພາບແຂງແຮງ ແລະ ພະລານາໄມສົມບູນ. ຄະນະບໍລິຫານງານສູນກາງພັກປະຊາຊົນກຳປູເຈຍ ໄດ້ສົ່ງໂທລະເລກອວຍພອນເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເນື່ອງໃນໂອກາດອັນສະຫງ່າລາສີຂອງການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈັດຂຶ້ນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ນີ້, ຄະນະບໍລິຫານງານສູນກາງພັກປະຊາຊົນກຳປູເຈຍ ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ແລະ ຂໍສົ່ງຄຳຊົມເຊີຍອັນອົບອຸ່ນ ແລະ ຈິງໃຈທີ່ສຸດ ມາຍັງຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ຄະນະບໍລິຫານງານສູນກາງພັກປະຊາຊົນກຳປູເຈຍ ຂໍສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ບັນດາຜົນສຳເລັດອັນໃຫຍ່ຫຼວງໃນຂົງເຂດວຽກງານ ທີ່ພັກ, ລັດ ແລະ ປະຊາຊົນລາວຍາດມາໄດ້ ແລະ ຈັດຕັ້ງປະຕິບັດຢ່າງມີໄຊ ຕາມມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 11 ຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາ. ພວກຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ກ້າແກ່ນຂອງພັກປະຊາຊົນປະຕິວັດລາວ ໂດຍມີສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່, ປະຊາຊົນລາວບັນດາເຜົ່າຈະສືບຕໍ່ຍາດໄດ້ຜົນສຳເລັດໃໝ່ໃນການພັດທະນາເສດຖະກິດສັງຄົມ ເພື່ອຍົກສູງຊີວິດການເປັນຢູ່ຂອງປະຊາຊົນ, ກໍຄືບົດບາດ ແລະ ອິດທິພົນຂອງລາວໃຫ້ສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນຢ່າງບໍ່ຢຸດຢັ້ງ. ອີກເທື່ອໜຶ່ງ, ໃນໂອກາດອັນສະຫງ່າລາສີນີ້, ຄະນະບໍລິຫານງານສູນກາງພັກກຳປູເຈຍ ຂໍອວຍພອນໄຊອັນປະເສີດມາຍັງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈົ່ງດຳເນີນໄປດ້ວຍຜົນສຳເລັດອັນຈົບງາມ ແລະ ໄດ້ຮັບໝາກຜົນອັນດີເລີດຕາມຄາດໝາຍ. ອວຍພອນໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ລະຫວ່າງສອງພັກຂອງພວກເຮົາ ຈົ່ງໄດ້ຮັບການເສີມຂະຫຍາຍ ແລະ ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ໃຫ້ທັດສະນະຕໍ່ກອງປະຊຸມໃນຄັ້ງນີ້ວ່າ ເປັນກອງປະຊຸມຊຸດທີ່ມີຄວາມໝາຍສຳຄັນ, ເປັນຂີດໝາຍແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ. ໃນໂອກາດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ທະນູໄຊ ບັນຊາລິດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງອັດຕະປື ໄດ້ຕາງໜ້າຄະນະຜູ້ແທນຈາກແຂວງອັດຕະປື ໄດ້ມີທັດສະນະຕໍ່ກອງປະຊຸມຄັ້ງນີ້ວ່າ, ຕະຫຼອດໄລຍະການກະກຽມການດຳເນີນກອງປະຊຸມນີ້ ເຫັນວ່າມີເນື້ອໃນ, ມີຄວາມໝາຍສຳຄັນສຳລັບແຂວງອັດຕະປື ກໍໄດ້ເປັນສ່ວນໜຶ່ງໃນການຈັດຕັ້ງປະຕິບັດວຽກງານດັ່ງກ່າວ, ຄາດໝາຍທີ່ສຳຄັນ, ສູ້ຊົນເພື່ອເຮັດໃຫ້ປະເທດເຮົາຫຼຸດພົ້ນ ແລະ ຂ້າມຜ່ານຈາກປະເທດດ້ອຍພັດທະນາ. ຂອງພວກເຮົາກໍໄດ້ຕັ້ງໜ້າຈັດຕັ້ງປະຕິບັດໃນຫຼາຍວຽກງານ. ອັນພົ້ນເດັ່ນແມ່ນຕະຫຼອດໄລຍະ 5 ປີຜ່ານມານີ້ ພວກເຮົາສາມາດບືນໂຕ ສ້າງລາຍຮັບໃຫ້ໄດ້ເກີນແຜນທຸກໆປີ. ພິເສດສະເພາະປີນີ້ແມ່ນສາມາດເກີນດຸນໄປແລ້ວປະມານ 80% ຂອງແຜນທີ່ວາງໄວ້. ສຳລັບການແບ່ງຄວາມຮັບຜິດຊອບ ແລະ ໜ້າທີ່ການງານໃນຕາມເງື່ອນໄຂສະພາບການໃໝ່ເນາະ ເປັນຕົ້ນລະຫວ່າງສະຫາຍເລຂາພັກແຂວງ ແລະ ກະປະທານປົກຄອງແຂວງນີ້ ໃນຄວາມເປັນຈິງຜ່ານມາ ພວກເຮົາກໍໄດ້ມີການແບ່ງຄວາມຮັບຜິດຊອບກັນແລ້ວ ທີ່ເອີ້ນວ່າເຈົ້າແຂວງ, ຮອງເຈົ້າແຂວງ ແລະ ກະຄະນະປະຈຳພັກແຂວງ, ຄະນະພັກແຂວງ. ແຕ່ເຖິງວ່າຈະແຍກອອກມາແລ້ວກໍຕາມ, ການພົວພັນປະສານງານ ແລະ ແບ່ງຄວາມຮັບຜິດຊອບຂອງເຮົາຈະໄດ້ມີຄວາມຮັບຜິດຊອບປະສານງານກັນລະອຽດຕື່ມອີກ ນັບທັງເບື້ອງສະພາປະຊາຊົນແຂວງ. ເຊື່ອໝັ້ນວ່າວຽກງານດັ່ງກ່າວນີ້ຈະດຳເນີນໄປດ້ວຍດີ, ຄິດວ່າຊິບໍ່ມີບັນຫາ. ສະຫາຍ ທະນູໄຊ ບັນຊາລິດ ຍັງຍົກໃຫ້ເຫັນຕື່ມວ່າ ເພື່ອປະເມີນຜົນວຽກງານໃນຕໍ່ໜ້າ, ແຂວງອັດຕະປືຈະສຸມໃສ່ວຽກງານສ້າງຂະບວນການຊ່ວຍເຫຼືອກໍ່ສ້າງພັກ, ພະນັກງານປະກອບໃຫ້ຕາແສງ, ເຊິ່ງແຂວງອັດຕະປືຖືກຮັບຮອງເອົາທັງໝົດ 17 ຕາແສງ. ພາຍຫຼັງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະໄດ້ດຳເນີນການຕົວຈິງໃນແຕ່ລະຕາແສງ. ຂ້າພະເຈົ້າເຊື່ອໝັ້ນວ່າ ທຸກໆກອງປະຊຸມໃຫຍ່ໃນຄັ້ງຜ່ານມາ ພວກເຮົາກໍໄດ້ມີຄວາມຫວັງສູງຕໍ່ການນຳພາຂອງພັກ, ແຕ່ວ່າຄັ້ງນີ້ກໍເປັນອີກຄັ້ງໜຶ່ງທີ່ຈະຕ້ອງໄດ້ຍົກບົດບາດການນຳພາຂອງພັກໃຫ້ສູງເດັ່ນຂຶ້ນ, ໂດຍສະເພາະທີ່ຈະປ່ຽນບົດບາດຈາກເປັນຜູ້ລວມ, ຄຳນັບລວມ, ເຮົາຈະຕ້ອງໄດ້ຫັນລົງໄປສູ່ຮາກຖານ ນຳພາເຂົາເຈົ້າເຮັດຕົວຈິງຢູ່ຂັ້ນ ສ່ວນວຽກງານກໍ່ສ້າງພັກ, ພະນັກງານແຂວງອັດຕະປື ຈະສຸມໃສ່ຄຸນນະພາບເປັນຕົ້ນຕໍ, ສຸມໃສ່ສ້າງພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຍົກສູງທາງດ້ານຄວາມຮູ້, ຄວາມສາມາດຂອງສະມາຊິກພັກ, ພະນັກງານ ໃຫ້ໄດ້ຢ່າງຕໍ່ເນື່ອງ, ເພື່ອສ້າງໃຫ້ມີພະນັກງານສືບທອດ ແລະ ປ່ຽນແທນໃນແຕ່ລະໄລຍະຂອງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ຫຼາຍພາກສ່ວນໄດ້ສືບຕໍ່ມອບເງິນ ແລະ ເຄື່ອງອຸປະຖຳເຂົ້າໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເພື່ອປະກອບສ່ວນເຂົ້າໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີຄວາມສຳເລັດຜົນຢ່າງຈົບງາມ, ໃນຕອນບ່າຍຂອງວັນທີ 6 ມັງກອນ 2026 ທີ່ຫ້ອງວ່າການສູນກາງພັກ, ບັນດາອົງການປົກຄອງແຂວງ ແລະ ພາກສ່ວນຕ່າງໆ ໄດ້ສືບຕໍ່ນຳເອົາເງິນສົດ ແລະ ເຄື່ອງອຸປະຖຳຈຳນວນໜຶ່ງ ມາມອບໃຫ້ຄະນະຮັບຜິດຊອບກອງປະຊຸມໃຫຍ່ ຕາງໜ້າຮັບໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ໂດຍມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ພາກສ່ວນທີ່ນຳເອົາເງິນມາມອບໃນຄັ້ງນີ້ ປະກອບມີ ແຂວງຫຼວງນ້ຳທາ ມອບເງິນ 50 ລ້ານກີບ, ແຂວງຜົ້ງສາລີ 50 ລ້ານກີບ, ແຂວງຈຳປາສັກ 100 ລ້ານກີບ, ທະນາຄານພົງສະຫວັນ 100 ລ້ານກີບ, ລັດວິສາຫະກິດຫວຍພັດທະນາລາວ 500 ລ້ານກີບ, ບໍລິສັດ PTL Holding ຈຳກັດ 500 ລ້ານກີບ, ລັດວິສາຫະກິດນ້ຳມັນເຊື້ອໄຟລາວ 700 ລ້ານກີບ, ໂຮງແຮມລາຊະວົງ 100 ລ້ານກີບ ແລະ ນ້ຳດື່ມມິນິໂລ 240 ລ້ານກີບ, ແຂວງສາລະວັນ 50 ລ້ານກີບ, ບໍລິສັດເບຍລາວ 480 ລ້ານກີບ, ການມອບເງິນ ແລະ ເຄື່ອງອຸປະຖຳໃນຄັ້ງນີ້ ເປັນການສະແດງອອກເຖິງຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນການອັນຟົດຟື້ນ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຂອບໃຈຕໍ່ພາກສ່ວນທີ່ເຫັນໄດ້ຄວາມສຳຄັນ ນຳເອົາເງິນມາມອບໃນຄັ້ງນີ້, ເຊິ່ງເປັນການປະກອບສ່ວນເຮັດໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດຳເນີນໄປຢ່າງລົງລຽນ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້. ພ້ອມດຽວກັນນັ້ນ, ບັນດາອົງການປົກຄອງແຂວງ ແລະ ບັນດາບໍລິສັດ ກໍໄດ້ນຳເອົາເງິນສົດ ພ້ອມດ້ວຍເຄື່ອງບໍລິໂພກ ມາມອບໃຫ້ຄະນະຮັບຜິດຊອບກອງປະຊຸມ ຕາງໜ້າຮັບໂດຍສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ພາກສ່ວນທີ່ນຳເອົາເງິນມາມອບໃຫ້ໃນຄັ້ງນີ້ ປະກອບມີບໍລິສັດລາວກຣີນດີເວີລົບເມັນ ຈຳກັດຜູ້ດຽວ ມອບເງິນສົດຈຳນວນ 2 ຕື້ກີບ, ໃຫ້ກຽດມອບໂດຍທ່ານ ຄຳເພັດ ພີລາວົງ ຜູ້ອຳນວຍການບໍລິສັດລາວກຣີນດີເວີລົບເມັນ ຈຳກັດຜູ້ດຽວ. ບໍລິສັດ PSL ກຣຸບ ມອບເງິນ 1 ຕື້ 200 ລ້ານກີບ, ມອບໂດຍທ່ານນາງ ເທບພະລັກ ຄຳວິສອນ ຜູ້ອຳນວຍການບໍລິສັດ VSL ກຣຸບ. ບໍລິສັດລາວສະແຕນດາດຄອນໂທຣລ ຈຳກັດ ມອບເງິນ 1 ຕື້ກີບ, ມອບໂດຍທ່ານ ອຸທັນ ໄຕລິດທິ ປະທານບໍລິສັດລາວສະແຕນດາດຄອນໂທຣລ ຈຳກັດ. ທະນາຄານພັດທະນາມະຫາຊົນ ມອບເງິນສົດ 1 ຕື້ກີບ, ຕາງໜ້າມອບໂດຍທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານພັດທະນາມະຫາຊົນ. ສ່ວນໃນຕອນບ່າຍ, ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ ຕາງໜ້າໃຫ້ແກ່ທາງຄະນະຮັບຜິດຊອບກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ຮັບເງິນອຸດໜູນຈາກທາງອົງການປົກຄອງນະຄອນຫຼວງວຽງຈັນ ມູນຄ່າ 220 ລ້ານກີບ. ແຂວງຄຳມ່ວນ ມອບເຄື່ອງບໍລິໂພກ ແລະ ເງິນສົດ 213 ລ້ານກີບ. ບໍລິສັດໄຊເສດຖາ ມູນຄ່າ 200 ລ້ານກີບ. ແຂວງບໍລິຄຳໄຊ 100 ລ້ານກີບ. ແຂວງບໍ່ແກ້ວ 70 ລ້ານກີບ. ແຂວງຫົວພັນ 50 ລ້ານກີບ. ການມອບເງິນ ແລະ ເຄື່ອງອຸປະຖຳໃນຄັ້ງນີ້ ແມ່ນເປັນການສະແດງເຖິງຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນການເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໃນໂອກາດນີ້, ຄະນະຮັບຜິດຊອບໄດ້ຕາງໜ້າໃຫ້ແກ່ພັກ, ລັດຖະບານ ສະແດງຄວາມຂອບໃຈຕໍ່ພາກສ່ວນທີ່ເຫັນໄດ້ເຖິງຄວາມສຳຄັນໃນການປະກອບສ່ວນເຮັດໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກດຳເນີນໄປໄດ້ດ້ວຍດີ. ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າກອງເລຂາກອງປະຊຸມ ໄດ້ແຈ້ງຂ່າວຜົນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ພາຍຫຼັງສຳເລັດການດຳເນີນກອງປະຊຸມໃນມື້ທີ 2. ພາຍຫຼັງສຳເລັດການດຳເນີນກອງປະຊຸມໃນມື້ທີ 2 ວັນທີ 7 ມັງກອນ 2026, ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າກອງເລຂາກອງປະຊຸມ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ເຊິ່ງກອງປະຊຸມໄດ້ຮັບຟັງການນຳສະເໜີບົດສຳຫຼວດການນຳພາລວມຂອງຄະນະບໍລິຫານງານສູນກາງພັກສະໄໝທີ 11. ຈາກນັ້ນຕາງໜ້າຄະນະບໍລິຫານງານສູນກາງພັກສະໄໝທີ 11 ໄດ້ກ່າວລາໜ້າທີ່ຢ່າງເປັນທາງການ. ຕາງໜ້າອະນຸກຳມະການກົດລະບຽບພັກ ແລະ ບຸກຄະລາກອນ ສະເໜີມາດຖານເງື່ອນໄຂຂອງກຳມະການຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ໄດ້ສະເໜີລາຍຊື່ຂອງຜູ້ລົງສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12. ພິເສດໃນກອງປະຊຸມຄັ້ງນີ້ໄດ້ມີການປະກາດແບ່ງໜ່ວຍຄົ້ນຄວ້າປະຫວັດຂອງຜູ້ລົງສະໝັກຢ່າງຄົບຖ້ວນ ເພື່ອສ້າງຄວາມເຂົ້າໃຈໃຫ້ຈະແຈ້ງ, ເລືອກໃຫ້ໄດ້ເປົ້າໝາຍ, ໄດ້ຜູ້ທີ່ມີເງື່ອນໄຂທີ່ສຸດເຂົ້າໃນຄະນະບໍລິຫານງານຊຸດໃໝ່. ຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ຍົກສູງຄວາມຮັບຜິດຊອບຂອງຕົນ, ໄດ້ປະຕິບັດໜ້າທີ່ຕາມວາລະກອງປະຊຸມ, ປະຕິບັດຕາມວາລະຂອງກອງປະຊຸມ. ມື້ທີ 2 ນີ້ ກອງປະຊຸມໄດ້ຮັບຟັງການລາຍງານບົດສຳຫຼວດການນຳພາລວມຂອງຄະນະທຳງານສູນກາງພັກສະໄໝທີ 11. ຫຼັງຈາກນັ້ນ ສະຫາຍເລຂາທິການໃຫຍ່ໄດ້ຕາງໜ້າໃຫ້ຄະນະທຳງານສູນກາງພັກສະໄໝທີ 11 ຂຶ້ນກ່າວລາໜ້າທີ່ໃນຄັ້ງທີ 11 ແລ້ວກໍໄດ້ມອບໃຫ້ຜູ້ແທນກອງປະຊຸມດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກຊຸດທີ 12. ຫຼັງຈາກນັ້ນ ກອງປະຊຸມກໍໄດ້ຮັບຟັງຕາງໜ້າອະນຸກຳມະການບຸກຄະລາກອນ ແລະ ກົດລະບຽບຂອງພັກ ຄືນຜ່ານມາດຕະຖານເງື່ອນໄຂຂອງຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກໍໄດ້ແບ່ງໜ່ວຍຄົ້ນຄວ້າ ເພື່ອໃຫ້ມັນຈະແຈ້ງກ່ຽວກັບປະຫວັດຂອງຜູ້ຈະລົງສະໝັກເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ນີ້. ອັນນັ້ນແມ່ນໃນຄາບເຊົ້າ ແລະ ກໍຄາບບ່າຍມື້ນີ້ ກອງປະຊຸມໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານຊຸດໃໝ່ ຊຸດທີ 12 ແລະ ກໍສາມາດໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ສັງລວມແລ້ວ, ການດຳເນີນກອງປະຊຸມໃນມື້ທີ 2 ເປັນກອງປະຊຸມທີ່ສະແດງເຖິງຄວາມຮັບຜິດຊອບຂອງຜູ້ແທນສົມບູນ ໃນການເລືອກເອົາຄະນະບໍລິຫານງານຊຸດໃໝ່ທີ່ເໝາະສົມ ເຂົ້າມາຄຸ້ມຄອງບໍລິຫານປະເທດໃນ 5 ປີຕໍ່ໜ້າ. ບັນຍາກາດຂອງການເລືອກຕັ້ງແມ່ນຢູ່ໃນສະພາບສະຫງົບ, ມີຄວາມເປັນເອກະພາບສູງ ແລະ ເລືອກໄດ້ຜູ້ທີ່ຄົບມາດຖານເງື່ອນໄຂເຂົ້າໃນຄະນະບໍລິຫານງານສູນກາງພັກ, ເຊິ່ງຈະໄດ້ປະກາດລາຍຊື່ຢ່າງເປັນທາງການໃນວັນທີ 8 ມັງກອນນີ້. ທ່ານຜູ້ຊົມ, ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທີມຂ່າວໂທລະພາບແຫ່ງຊາດລາວ ໄດ້ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 8 ຂອງພັກ, ເຊິ່ງໄດ້ຈັດຂຶ້ນໃນວັນທີ 18 ຫາທີ 21 ມີນາ 2006. ກອງປະຊຸມໃຫຍ່ໄດ້ຢືນຢັນກ່ຽວກັບການເສີມຂະຫຍາຍຫ້າບົດຮຽນແຫ່ງການປ່ຽນແປງໃໝ່ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດມານຳສະເໜີ. ກອງປະຊຸມໃຫຍ່ຄັ້ງທີ 8 ຂອງພັກ ໄດ້ດຳເນີນແຕ່ວັນທີ 18 ເຖິງວັນທີ 21 ມີນາ 2006 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ຄຳໄຕ ສີພັນດອນ ປະທານຄະນະບໍລິຫານງານສູນກາງພັກ. ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນ 498 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດຈຳນວນ 148,590 ສະຫາຍ ຢູ່ບັນດາຂະແໜງການອ້ອມຂ້າງສູນກາງ, ທ້ອງຖິ່ນ ແລະ ຮາກຖານຕ່າງໆໃນທົ່ວປະເທດ. ກອງປະຊຸມຄັ້ງນີ້ໄດ້ເລືອກເອົາ 55 ສະຫາຍ ເປັນຄະນະບໍລິຫານງານສູນກາງພັກ, ເລືອກເອົາສະຫາຍ ຈຸມມະລີ ໄຊຍະສອນ ເປັນເລຂາທິການໃຫຍ່, ກົມການເມືອງປະກອບມີ 11 ສະຫາຍ, ເລືອກຕັ້ງເອົາຄະນະເລຂາທິການສູນກາງພັກ ເຈັດສະຫາຍ, ເລືອກເອົາປະທານ ແລະ ຮອງປະທານຄະນະກຳມະການກວດກາສູນກາງພັກ ແລະ ຮອງປະທານຄະນະກຳມະການກວດກາພັກຂັ້ນສູນກາງ ຈຳນວນສາມສະຫາຍ. ກອງປະຊຸມໃຫຍ່ໄດ້ຢືນຢັນກ່ຽວກັບການເສີມຂະຫຍາຍຫ້າບົດຮຽນແຫ່ງການປ່ຽນແປງໃໝ່ເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ຄື ຕ້ອງສືບຕໍ່ເພີ່ມທະວີຄວາມສາມັກຄີເປັນເອກະພາບໃນທົ່ວພັກ, ທົ່ວປວງຊົນ, ຕິດແໜ້ນກັບການເຊີດຊູນ້ຳໃຈຮັກຊາດ, ເສີມຂະຫຍາຍຈິດໃຈເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ຖືອັນນີ້ເປັນປັດໄຈຕັດສິນຜົນສຳເລັດຂອງພາລະກິດປ່ຽນແປງໃໝ່, ຕ້ອງຍຶດໝັ້ນໃນແນວທາງອີງໃສ່ປະຊາຊົນ, ເສີມຂະຫຍາຍກຳລັງແຮງອັນມະຫາສານຂອງປະຊາຊົນ ແລະ ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງປະຊາຊົນ, ເດັດດ່ຽວສະກັດກັ້ນ ແລະ ກຳຈັດປັດເປົ່າພະຍາດອາດຍາສິດ. ປ່ຽນແປງໃໝ່ ຕ້ອງຮັບປະກັນສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ເອົາບັນຫານີ້ເປັນພື້ນຖານໃຫ້ແກ່ການສ້າງສາພັດທະນາ. ການສືບຕໍ່ພາລະກິດປ່ຽນແປງໃໝ່ ຕ້ອງດຳເນີນຢ່າງຄົບຊຸດ, ຮອບດ້ານ, ດ້ວຍບາດກ້າວອັນເໝາະສົມ, ໂດຍຍຶດໝັ້ນຫົກຫຼັກການພື້ນຖານ, ປັບປຸງ ແລະ ເພີ່ມທະວີບົດບາດການນຳພາຂອງພັກໃນທຸກຂົງເຂດວຽກງານ. ພ້ອມກັນນັ້ນກໍເຊີດຊູຄວາມສັກສິດແຫ່ງການຄຸ້ມຄອງລັດຕາມກົດໝາຍ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ຮັບປະກັນໃຫ້ມີການສ້າງສາພັດທະນາ ດຳເນີນໄປຖືກຕາມແນວທາງ ແລະ ຈຸດໝາຍຂອງພັກ, ຕັ້ງໜ້າປະຕິບັດທິດນຳແຫ່ງການເສີມຂະຫຍາຍກຳລັງແຮງສັງລວມຂອງຊາດ, ສົມທົບກັບກຳລັງແຮງຂອງຍຸກສະໄໝ, ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກສາກົນຢ່າງມີຫຼັກການ, ເພື່ອຊຸກຍູ້ການສ້າງສາພັດທະນາປະເທດຊາດໃຫ້ກ້າວໜ້າຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໄລຍະແຕ່ປີ 2006 ຫາປີ 2010 ເຮັດໃຫ້ທົ່ວປະເທດມີສະຖຽນລະພາບອັນໜັກແໜ້ນ, ສ້າງເງື່ອນໄຂອຳນວຍໃຫ້ເສດຖະກິດຂະຫຍາຍຕົວໃນລະດັບຕໍ່ເນື່ອງ, ບັນລຸຄາດໝາຍ 5.7% ຂຶ້ນໄປໃນແຕ່ລະປີ, ດ້ວຍການພັດທະນາຂະແໜງການກະສິກຳ, ປ່າໄມ້, ຕິດແໜ້ນກັບອຸດສາຫະກຳ ແລະ ການບໍລິການຢ່າງແຂງແຮງ ແລະ ມີຈຸດສຸມ, ສ້າງໂຄງປະກອບທີ່ມີຄວາມສົມສ່ວນຫຼາຍຂຶ້ນ ແລະ ມີດ້ານທັນສະໄໝ, ເສີມຂະຫຍາຍກຳລັງແຮງທຸກພາກສ່ວນເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດຢ່າງແຂງແຮງ, ບົນພື້ນຖານການຜະລິດກະສິກຳທີ່ໜັກແໜ້ນ ແລະ ການຂຸດຄົ້ນຈາກຂະແໜງການທີ່ເປັນທ່າແຮງຢ່າງມີປະສິດທິຜົນນັ້ນ, ການຖາງປ່າເຮັດໄຮ່ປູກເຂົ້າຕ້ອງຍຸຕິຢ່າງສິ້ນເຊີງ, ໂດຍມີອາຊີບໃໝ່ປ່ຽນແທນທີ່ໝັ້ນຄົງ, ຄອບຄົວທີ່ທຸກຍາກໄດ້ຮັບການແກ້ໄຂໂດຍພື້ນຖານ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ວັດທະນະທຳຂອງປະຊາຊົນໄດ້ຮັບການປັບປຸງ ແລະ ຍົກສູງຂຶ້ນຕື່ມ. ລາຍໄດ້ສະເລ່ຍຢູ່ໃນລະດັບ 800 ໂດລາຕໍ່ຄົນຕໍ່ປີ. ພ້ອມນັ້ນ, ສູ້ຊົນປະຕິບັດເຈັດທິດທາງໜ້າທີ່ລວມ ດັ່ງນີ້: ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ ແລະ ຄວາມເປັນປຶກແຜ່ນໃນທົ່ວປວງຊົນ, ຂຸດຄົ້ນຄວາມອາດສາມາດບົ່ມຊ້ອນຢູ່ພາຍໃນປະເທດຢ່າງສຸດຂີດ, ໂດຍອີງໃສ່ຄົນລາວ ແລະ ຊັບພະຍາກອນຂອງຊາດທີ່ເຮົາມີ, ສົມທົບກັບການເປັນເຈົ້າການໃນການຍາດແຍ່ງເອົາການຮ່ວມມືຈາກພາຍນອກ, ເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ, ຂະຫຍາຍກຳລັງການຜະລິດຕິດພັນກັບການສ້າງ ແລະ ປັບປຸງການພົວພັນການຜະລິດໃຫ້ສອດຄ່ອງ ດ້ວຍການເສີມຂະຫຍາຍກຳລັງແຮງ ແລະ ຄຸນປະໂຫຍດຂອງທຸກພາກສ່ວນເສດຖະກິດ ໄປຄຽງຄູ່ກັບການປັບປຸງ ແລະ ກໍ່ສ້າງພາກສ່ວນເສດຖະກິດຂອງລັດ ແລະ ພາກສ່ວນເສດຖະກິດຮ່ວມມືກັບປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງຂຶ້ນ ເພື່ອເປັນຫຼັກແຫຼ່ງຕັ້ງໜ້າສົ່ງເສີມເສດຖະກິດຄອບຄົວ, ເສດຖະກິດຄອບຄົວທຳມະດາ, ເສດຖະກິດຄອບຄົວແບບເປີດກວ້າງ ເພື່ອຍົກລະດັບລາຍໄດ້ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ໄປພ້ອມໆກັບການລົງທຶນເປັນໂຄງການຕາມບໍລິເວນເຂດແຄວ້ນທີ່ເປັນຈຸດສຸມ ເພື່ອຊ່ວຍໜູນເສດຖະກິດຄອບຄົວໃຫ້ຂະຫຍາຍຕົວ, ເອົາໃຈໃສ່ພັດທະນາການສຶກສາ, ສາທາລະນະສຸກ ແລະ ວັດທະນະທຳ, ແນໃສ່ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ມີວິຊາການ ແລະ ພະລານາໄມສົມບູນໃຫ້ໄດ້, ເພື່ອສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສືບຕໍ່ປັບປຸງລະບົບການເມືອງ, ສ້າງພັກໃຫ້ປອດໃສເຂັ້ມແຂງ ແລະ ໜັກແໜ້ນ, ສຶກສາອົບຮົມ ແລະ ບຳລຸງຖັນແຖວສະມາຊິກພັກໃຫ້ເປັນແບບຢ່າງນຳໜ້າໃນການປະຕິບັດໜ້າທີ່ວຽກງານ ແລະ ການດຳລົງຊີວິດທີ່ສົດໃສກ້າວໜ້າ, ດຳເນີນວຽກງານກໍ່ສ້າງຮາກຖານໃຫ້ໄດ້ດີ ດ້ວຍການດຳເນີນມາດຕະການຫັນວຽກ, ຫັນກຳລັງພະນັກງານ, ພາຫະນະ, ທຶນຮອນ ລົງສູ່ຮາກຖານ, ລົງເຖິງປະຊາຊົນ, ສຶກສາອົບຮົມ, ຈັດຕັ້ງ ແລະ ນຳພາປະຊາຊົນປະຕິບັດວຽກງານຕ່າງໆ ດ້ວຍຄວາມຕື່ນຕົວເປັນເຈົ້າການ. ທ່ານຜູ້ຊົມ, ຕໍ່ໄປເຊີນທ່ານຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ ພ້ອມດ້ວຍຂ່າວກິລາ. ສະຖານທີ່ກວ້າງຂວາງສະດວກສະບາຍ, ຈອດລົດໄດ້ຫຼາຍຄັນ, ມີພະນັກງານມືອາຊີບໃຫ້ບໍລິການດ້ວຍໃຈ, ພ້ອມກັບຮອຍຍິ້ມ, ມີຫ້ອງນ້ຳສະອາດ, ມາພ້ອມກັບມາດຕະຖານ, ມີຮ້ານຊຸບເປີມາເກັດ, ຮ້ານກາເຟແຊບໆ, ບັນຍາກາດດີ, ມີເຄື່ອງດື່ມທີ່ຫຼາກຫຼາຍ. ສະຖານທີ່ຕັ້ງຢູ່ບ້ານໄຊມົງຄຸນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ. ເສັ້ນທາງໄປຫາສີເກີດ 500 ແມັດ ກ່ອນຂຶ້ນທາງດ່ວນວຽງຈັນ-ວັງວຽງ. ສັງເກດໂລໂກ້ສີຂຽວ ສັນຍະລັກຮູບນົກອິນຊີ. ທ່ານສາມາດເຂົ້າສຳຜັດກັບປະສົບການໃໝ່ໄດ້ແລ້ວກັບປ້ຳນ້ຳມັນສີສົມບັດບໍລິການ. ສະດວກ, ວ່ອງໄວ, ໃສ່ໃຈ, ບໍລິການມີມາດຕະຖານ. ວັງວຽງ, ມວນສະເໜ່ແຫ່ງແຫຼ່ງທ່ອງທ່ຽວແຂວງວຽງຈັນ, ເຊິ່ງມີສະຖານທີ່ທ່ອງທ່ຽວທີ່ເປັນເອກະລັກ, ເປັນສະຖານທີ່ພັກຜ່ອນຢ່ອນໃຈຂອງໃຜຫຼາຍໆຄົນ. ຖ້າທ່ານມີແຜນຈະເດີນທາງໄປທ່ອງທ່ຽວວັງວຽງ, ພວກເຮົາຂໍແນະນຳໂຮງແຮມສີສົມບັດພລາຊາ, ສະຖານທີ່ພັກຜ່ອນບໍ່ໄກຈາກໃນເມືອງ, ມີບ່ອນຈອດລົດກວ້າງຂວາງ, ມີສະລອຍນ້ຳ, ມີຫ້ອງພັກຫຼາຍລະດັບ, ບໍ່ວ່າຈະເປັນ VIP Suite ຫຼື King Suite ລາຄາເປັນກັນເອງ. ນອກຈາກນັ້ນ ຍັງມີ Deluxe Family, Deluxe Twin, Deluxe King, ຫ້ອງ Superior, ຫ້ອງ Standard Double, ຫ້ອງ Standard Family. ທີ່ສຳຄັນຍັງມີຫ້ອງປະຊຸມສຳມະນາທີ່ກວ້າງໃຫຍ່ ພ້ອມເຄື່ອງບໍລິການຄົບຊຸດ. ສະຖານທີ່ຕັ້ງຢູ່ບ້ານວຽງແກ້ວ, ເມືອງວັງວຽງ, ແຂວງວຽງຈັນ. ຫ້ອງສະອາດ, ບັນຍາກາດດີ, ຕຽງໃຫຍ່ສົມໃຈ, ບ່ອນຈອດລົດກວ້າງໃຫຍ່, ຕ້ອງໂຮງແຮມສີສົມບັດພລາຊາ. ກິ່ນອາຍຄວາມເປັນຢູໂຣບ. ມີຫຼາກຫຼາຍເມນູຕາມສັ່ງໄວ້ຄອຍບໍລິການທ່ານ. ມີທັງອາຫານແບບລາວໆ ແລະ ອາຫານແບບຢູໂຣບ. ພາຍໃນຮ້ານຕົບແຕ່ງແບບສວຍງາມຫຼູຫຼາ, ທັນສະໄໝສະໄຕໂມເດີນ. ສາມາດເລືອກເມນູໄດ້ຕາມໃຈມັກແບບທັນສະໄໝ. ພຽງແຕ່ທ່ານສະແກນ QR Code ກໍສາມາດເລືອກອາຫານໄດ້ແບບສະບາຍໆ. ເໝາະແກ່ການພັກຜ່ອນ, ນັ່ງກິນອາຫານແຊບໆກັບຄອບຄົວ ແລະ ຄົນທີ່ທ່ານຮັກ. ລາຄາເໝາະສົມ, ຫ້ອງສະອາດ, ສາມາດຮອງຮັບລູກຄ້າໄດ້ເຖິງ 50 ຄົນ. ສາມາດໄປແວ່ຊິມອາຫານກັນໄດ້.